ແບກໄປພຸ້ນລະ ດຽວເຮົາຈັ່ງໄປຈັດແຈງເບິ່ງນຳກັນຢູ່ໝ່ອງ ຕູ້ແຂ້ວຊິໄດ້ຂາວ ເວົ້າຊິໄດ້ມ່ວນ ຄົນຊິໄດ້ຫຼົງຫອມ ເວົ້າຫຍັງແລ້ວກໍຈັ່ງບໍ່ມີພິດມີໄພ. ໜໍ່ໄມ້ນະຫຼາຍບໍ່? ຫຼາຍ. ກັບແມ່ນຫຍັງແດ່ນະ? ທັງໜໍ່ໄມ້ ທັງຜັກກູດ. ອໍ ເມື່ອຍບໍ່ລູກ? ເມື່ອຍ. ກິນແລ້ວເຂົ້າ? ຍັງ. ຍັງເລີຍ. ທາງນີ້ໄດ້ຊະ ເມື່ອຍຢູ່ບໍ່? ວ່າ ພີ່ນ້ອງເອີຍເນາະ ເຈັບຄໍ ໄຂ້ຫວັດລົງຄໍ ບາດນີ້ປວດເບິດກ້າມເນື້ອແຖວນີ້ ນອນກາງຄືນກໍສ່ຳຮອດອັນວ່າໄມ້ທຸບ ປໍ ເຈັບຄໍ ແລ້ວກໍບວກມານີ້ແຖວໄຫຼ່ນີ້ ຍັງແສບຄໍຢູ່ຕອນນີ້ ກະສຽງກະຊິແບບແຕກໆແດ່ຈັກໜ້ອຍເນາະ. ມື້ນີ້ກະນີ້ແຫຼະພີ່ນ້ອງເນາະ ເປີດພາບມາກະມາຢູ່ທີ່ເຂດຂອງທາງແມ່ລູກສີ່ເນາະ ຫຼືວ່າທາງນ້ອງອອນ ມາຫ່າງຫາຍກັນໄປນານແລ້ວພີ່ນ້ອງເນາະ. ມາມື້ນີ້ກະກັບຂ່າວດີ ກັບແນວຢູ່ແນວກິນອີກຄືເກົ່າຄືເດີມຫັ້ນແຫຼະພີ່ນ້ອງເນາະ. ເອົາລະ ດຽວເຂົ້າໄປກ່ອນເນາະ ເປັນຈັ່ງໃດທາງນ້ອງເພິ່ນ ຢູ່ເນາະພີ່ນ້ອງ. ສ່ວນຫຼາຍມານີ້ບໍ່ໄດ້ຄ່ອຍຢູ່ບ້ານເຮືອນຊ່ອງ ມີແຕ່ຫາຢູ່ຫາກິນທັງໃນຄອບໃນຄົວໄປຕະຫຼອດ ລາວກະພີ່ນ້ອງເນາະ. ຖ້າບໍ່ໄປກະບໍ່ໄດ້ ຈັກຊິຫາຫຍັງກິນເນາະ. ຫາແຍ່ໄຂ່ມົດແດງ ຫາໝົກໜໍ່ໄມ້ມາຂາຍ ຖົງ 10 ພັນ 20 ພັນ ຍ່າງເລາະຍ່າງພຸ້ນແຫຼະ ຮອດບ້ານດົງພຸ້ນ ກັບໄປກັບມາ ບາງມື້ກະບໍ່ໄດ້ຂາຍກະມາກິນກັບລູກກັບເຕົ້າເນາະ. ສູ້ພີ່ນ້ອງ ຍອມຮັບຢູ່ທາງນີ້ກະເນາະ ພີ່ນ້ອງເນາະ. ເອົາ ແນ່ເນາະ ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ດຽວກ່ອນຈະເຂົ້າໄປເນາະພີ່ນ້ອງເນາະ ກະນີ້ແຫຼະເນາະ ທາງບໍ່ຊຽງກະມີແນວຢູ່ແນວກິນເນາະ ຫຼາຍສິ່ງຫຼາຍຢ່າງ ຢູ່ທ້າຍລົດພຸ້ນແຫຼະພີ່ນ້ອງ ເຕັມມືຄືຢູ່ເນາະ. ເອົາ ມື້ນີ້ກະຈັ່ງໃດກະນີ້ແຫຼະພີ່ນ້ອງເນາະ ທາງແມ່ແກ້ວ ແລ້ວກະທາງເອື້ອຍເຈນເນາະ ຝາກຄວາມຄິດຮອດຄິດເຖິງມາຫາທາງນ້ອງອອນແມ່ລູກສີ່ເນາະ. ມີເຂົ້າສານອາຫານແຫ້ງອີກຄືເກົ່າຄືເດີມແຫຼະພີ່ນ້ອງເນາະ. ກະຫຼັກໆເລີຍກະດຽວຊິບອກທາງນ້ອງອອນກ່ອນພີ່ນ້ອງເນາະ. ກ່ອນອື່ນກະບໍ່ແຊງເນາະ ຕ້ອງຂໍໂທດຂໍອະໄພທາງແມ່ກັບເອື້ອຍຫຼາຍໆເດີເນາະ ທີ່ທາງນ້ອງອອນທີ່ເອີ້ນຊື່ຜິດຫັ້ນແຫຼະພີ່ນ້ອງເນາະ. ເອີ້ນແມ່ແກ້ວ ເອີ້ນເອື້ອຍນະພີ່ນ້ອງ ບັດເອີ້ນເອື້ອຍ ເອີ້ນແມ່ນະພີ່ນ້ອງ. ກໍຂໍໂທດຂໍອະໄພຫຼາຍໆເນາະ. ດຽວຊິແນະນຳບອກທາງນ້ອງເພິ່ນໃຫ້ປ່ຽນເມມໂມຣີກາດກ່ອນພີ່ນ້ອງເອີຍ ໃຫ້ຈຳໆກ່ອນບັດນີ້ເນາະ ເພາະວ່າເອີ້ນຊື່ຜິດເອີ້ນຖືກກະບໍ່ຄັກປານໃດເລີຍພີ່ນ້ອງເນາະ. ພຸ້ນແຫຼະ ດຽວເຂົ້າໄປເບິ່ງກ່ອນ ດຽວຈັ່ງມາເອົາເນາະ. ມື້ນີ້ໃຫ້ທາງໜຸ່ມໂສດເຮົາມານຳ ມື້ນີ້ພີ່ນ້ອງ ເປັນມືກ້ອງຢູ່ເນາະ. ເອົາ ດຽວຈັ່ງເຂົ້າໄປທັກທາຍນາຍພຸ້ນກ່ອນ. ເນາະ ເຮືອນລາວກະເດ້ພີ່ນ້ອງເອີຍເນາະ ສະອາດສະອ້ານຢູ່ເດ້ນີ້. ມັນຄືນັ້ນແທ້ນີ້ເນາະ. ຈັກປີຈັກເດືອນແລ້ວນີ້ ຈົນຂຽວອັນນີ້. ອ່ະ ຍ່າງມາພີ້ກ່ອນເຮົາ. ອັນນີ້ກະທາງນ້ອງສອນກັບບ່າວເຜິ້ງເນາະ ເຮັດໃຫ້. ອັນນີ້ກະ ຄັນວ່າບໍ່ໄດ້ສ້າງອັນນັ້ນກະ ໂອ້ຍ ບໍ່ມີໝ່ອງຈຸແລ້ວ ລາວກະຈົນຮອດຊຸມື້ນີ້ເລີຍ. ນີ້ກະພີ່ນ້ອງ ລອດໄປລາວກະເນາະ. ໂອ້ຍ ເອົ້າ ກວດຫຍັງຫັ້ນນະ? ເອົາ ຫຍັບມາໃກ້ໆ. ໂອເຄ ເອົາ ສະບາຍດີເນາະ ທາງນ້ອງອອນ. ເອົາ ເປັນຈັ່ງໃດມື້ນີ້ເນາະ? ບໍ່ໄດ້ໄປຫາຢູ່ຫາກິນ ເຮັດວຽກເຮັດງານບໍ່ນ້ອງມື້ນີ້? ພັກຜ່ອນ. ພັກຜ່ອນ. ໂດຍ ເມື່ອຍແຮງແລ້ວ. ເອົ້າ ເປັນຈັ່ງໃດຄືວ່າເມື່ອຍແຮງ? ເມື່ອຍແຮງ ໄປຫາຜັກກູດຕະຫຼອດ. ມີບໍ່ຍາມນີ້ກະ? ມີຫຼາຍແຫຼະຍາມນີ້. ຜັກກູດກຳລັງເລີ່ມປົ່ງເນາະ. ໂດຍ. ໃບໄມ້ກຳລັງເລີ່ມຂຽວ. ເຮົາໄປຫາມື້ລະສອງເທື່ອໄປ ສອງເທື່ອໄປກະໄປຂາຍຢູ່ຫວຽດ. ໄດ້ 600,000 ເງິນຫວຽດ. 600,000 ເງິນຫວຽດ. ໂດຍ. ເງິນລາວກໍຊິຢູ່ປະມານ 500,000 ເນາະ. ໂດຍ. 500,000 ນ້ອຍໆ ເພາະວ່າເງິນຫວຽດຊິຕົກລາຄາກວ່າເງິນລາວເຮົາ ປະມານ 20,000 ກີບນີ້ແຫຼະ. 500,000 ດົງກໍຊິໄດ້ຢູ່ປະມານເທົ່າໃດເກາະ? ໂອ້ໂຫ. 100,000 ກີບກໍຊິໄດ້ຢູ່ 80 ລົງເນາະ ປະມານນີ້ແຫຼະ 80,000 ລົງ. 100,000 ກີບເງິນຫວຽດ ເງິນລາວເຮົາ. ແມ່ນ. 100,000 ກີບເງິນລາວເຮົານີ້ ເງິນດົງກໍຊິໄດ້ຢູ່ປະມານ 80,000 ເນາະ ເພາະວ່າອ້າຍເຄີຍຂ້າມໄປ ວ່າຊິໄປເຕີມນ້ຳມັນຢູ່ໃດ໋. ແມ່ນ ນັ້ນ ຮະ ເງິນລາວແບບ 100,000 ຫວຽດຫັ້ນ ເງິນລາວນີ້ 80,000. ບໍ່ແມ່ນ ເງິນລາວເຮົານີ້ 100,000 ກີບ ແລ້ວເຮົາໄປແລກເອົາເງິນດົງນະ 80 ບໍ່ແມ່ນບໍ່? ໄອ້ 80 ແຮງຂຶ້ນ. 70,000. 70 ບໍ່? ໂດຍ. ບໍ່ ອ້າຍ ຕອນນັ້ນອ້າຍແລກນະ ວ່າຊິຂ້າມໄປເຕີມນ້ຳມັນລົດ ໄປລົງແລ້ວ. ລົງແລ້ວບໍ່? ໂດຍ. ປະມານ ເພາະວ່າມື້ນັ້ນນັ້ນ ລ້ານກີບນັ້ນໄດ້ຢູ່ ລ້ານດົງນະ ເປັນເງິນກີບເຮົານະ ໄດ້ຢູ່ 850,000 ເນາະ ມັນ ເປັນເງິນຫວຽດນະ. ແມ່ນ ເອົາກີບແລກເງິນດົງຫັ້ນນະ. ເຂົາລົບແລ້ວເຈົ້າ. ຢູ່ຮ້ານນະເດ້ ຢູ່ຊາຍແດນນະເດ້. ຢູ່ຊາຍແດນ ໄປຊິເປັນຢູ່ຫັ້ນ. ໄດ້ ໄດ້ໂລດເພິ່ນກໍເວົ້າ. ຈັ່ງວ່າຫັ້ນແຫຼະ ເຮັດນີ້ໄດ້ຊະ ເຮົາກໍບໍ່ເຄີຍໄປຈັກເທື່ອ. ເອົາກິນຫຼາຍ 400,000. ໃຊ່ ມາພີ້ກ່ອນກໍໄດ້ ເອົາ ທາງນ້ອງສອນ ມາພີ້ກ່ອນກໍໄດ້ລະ ໜຸ່ມໂສດເຮົາ ໜຸ່ມໂສດຄົນຕໍ່ໄປ ເອົາ. ສະບາຍດີ ສະບາຍດີ. ໂອ້ຍ ແຊນ ຍ່າງມາພີ້ກ່ອນກໍໄດ້ ຢ້ານວ່າໄມມັນບໍ່ໄດ້ຍິນ ໂອເຄ ເປັນຈັ່ງໃດສວນມັນເຈົ້າ ຖາມທາງນີ້ກ່ອນ ແລ້ວແຫຼະ? ຍັງເຄິ່ງໜຶ່ງ ກ່ອນ ມີແຕ່ອັນເຈັບຄໍນີ້. ເຈັບຄໍບໍ່ເຈົ້າກະ? ໂດຍ. ແບບດຽວກັນ ເຈັບແບບແສບໆບໍ່? ໂດຍ. ອ້າຍໂຕນີ້ກໍຍັງແບບອື່ນລົງນີ້ ໂອ້ ແສບບີໆເລີຍ. ພັກຜ່ອນ ໄຂ້ຫວັດລົງຄໍ. ວານນີ້ກໍຝົນຕົກແຮງ. ຝົນຕົກມື້ວານນີ້ເຮົາຂາຍຜັກກູດ. ເອົາ ກໍຄ່ອຍເຮັດໄປເນາະ. ໄດ້ ອ້າຍບອກວ່າຫາຄົນມາຊ່ອຍຊະ ບໍ່ຢູ່ເຮັດຖອນຫຍ້າເນາະນ້ອງອອນ ເອົາຜູ້ສາວມາຊ່ອຍຖອນຫຍ້າ ຊ່ອຍວຽກແລ້ວ ແລ້ວກໍໄປ ເຈົ້າເມືອກ່ອນເດີ. ໄປໃສເບິດຊະ ທາງລູກເຕົ້າ ໄປໂຮງຮຽນບໍ່? ນ້ອງຄອນກັບນ້ອງທອນໄປຫາໜໍ່ໄມ້. ລູກເຮົາເຫັນເຮົາເມື່ອຍແຮງແລ້ວກໍລູກເຮົາເວົ້າ ແມ່ເອີຍ ພັກຜ່ອນມື້ນີ້ ເຮົາອີກໄປຫາໜໍ່ໄມ້. ລູກໄປຫາໜໍ່ໄມ້ຊ່ອຍ. ໂດຍ. ຊ່ອຍແມ່ມາຫາອັນນີ້ບໍ່? ໂອ້ ຄືດີແທ້ນີ້ເນາະ. ເອົາຊະເນາະ ຖືວ່າພໍດີແລ້ວ ຢ້ານບໍ່ເຊື່ອກໍມາ ຢ້ານບໍ່ພົບເຈີເຈົ້າຢູ່ ລາງເທື່ອຢ້ານໄປຫາຢູ່ຫາກິນແລ້ວ. ໂດຍ. ເນາະ ກະຄືເກົ່າເນາະ ມື້ນີ້ມີແນວຢູ່ແນວກິນມາມອບໃຫ້. ໂດຍ. ເນາະ ແຕ່ກ່ອນອື່ນຢາກກະຊັບຈຳຊື່ແດ່ຈັກໜ້ອຍເດີ. ໂດຍ. ຜູ້ທີ່ເພິ່ນຊ່ອຍເນາະ ບໍ່ຊັ້ນກໍລືມໄດ້ກ່ອນໜ້າຫັ້ນກະພີ່ນ້ອງ ເພາະວ່າອັນນີ້ທາງແມ່ແກ້ວກັບເອື້ອຍເຈນ. ໂດຍ. ເນາະ ເພິ່ນຝາກຄວາມຄິດຮອດຄິດເຖິງຄືເກົ່າ. ໂດຍ. ແຕ່ວ່າຢາກກະຊັບກໍຄືຈຳຊື່ໄວ້ ແມ່ກໍຄືແມ່ ເອື້ອຍກໍຄືເອື້ອຍ. ໂດຍ. ເອື້ອຍມາເປັນແມ່ກໍບໍ່ໄດ້ເດ້. ໂດຍ. ເດີ ໃຫ້ແມ່ກໍຄືແມ່ ເອື້ອຍກໍຄືເອື້ອຍເນາະ. ໂດຍ. ເອົາ ລົບກວນແດ່ເດີຫຼ້າເດີ. ໂດຍ. ໄປ ໄປລົດເຮົາໄປ. ໂດຍ. ທາງນີ້ໄດ້ຊະ ເຮັດນີ້ໄດ້ຊະ ອັນແມ່ຕູ້ໄດ້ມາຢູ່ກີ້ນີ້ ລາວໄປໃສ? ໂອ້ ຫຼາຍຢູ່ເດ້ເຄື່ອງນີ້ ໂອ້ ໃຫ້ແມ່ຕູ້ກ່ອນກໍໄດ້ ຫາເອົາ ລາວໄປໃສກີ້ນີ້? ເອົາລະ ມາຖ້າພີ້ເດີ. ເອົາ ເອົາ ເອົານະ. ອ່ະ ເປີດທ້າຍລົດເນາະ. ເອົານຳຫ້ອຍນັ້ນລະ. ແມ່ນເບິດເລີຍນີ້ພີ່ນ້ອງເອີຍ ເຄື່ອງນີ້ບໍ່ເຊີງໃຫ້ທາງແມ່ນ້ອງເປວຈັດມາໃຫ້ ເພາະວ່າລາຄານີ້ມັນຊິຕ່ຳຢູ່ ໃຄກວ່າຢູ່ແຖວນີ້ຢູ່ພີ່ນ້ອງເອີຍ. ແບກໄປພຸ້ນລະ ດຽວເຮົາຈັ່ງໄປຈັດແຈງເບິ່ງນຳກັນຢູ່ໝ່ອງໃຕ້ຕາລ່າງລາວຫັ້ນແຫຼະ ໄວ້ຕຽງເດີສອນເດີ. ດອກເຊີງຄືວ່າ ດຽວຈັ່ງເອົາຂຶ້ນ. ໄປ ມາພີ້ເຈົ້ານະ. ຂຶ້ນໄປດຶງມາ ໂດດຂຶ້ນລົດ ໄດ້ບໍ່? ໂອ້ຍ ດຶງຂຶ້ນໄປດຶງມາ ໃຫ້ເຮົາຂຶ້ນເນາະ. ເອີ ກໍຂຶ້ນໄດ້ນີ້ໄດ້ ເຈົ້າບໍ່ຂຶ້ນເຈົ້າໄດ້ບໍ່? ເຈົ້າກໍດຶງຂ້າງໆ ເອົາ ໜັກໄດ໋. ຈັກແມ່ນ້ອງເປວຈັດຫຍັງໄດ້ມາໃຫ້ແດ່ພີ່ນ້ອງເນາະ ເພາະວ່າອັນນີ້ບໍ່ຄືເລີຍ. ໄປກ່ອນກໍໄດ້ ເອົາລົງໄປພຸ້ນລະ ແລ້ວຈັ່ງໄປແກະນຳກັນ. ດຽວຕອນນັ້ນໃຫ້ທາງນ້ອງສອນມາເອົາກໍໄດ້. ໜັກໄດ໋ນ້ອງເອີຍ. ຫັ້ນໆ ດຽວມາເອົາອີກເດີ. ໂດຍ. ເນາະ ນີ້ແຫຼະພີ່ນ້ອງເນາະ ກະທາງແມ່ກັບເອື້ອຍເພິ່ນນີ້ກະຖືວ່າອຸປະຖຳຄ້ຳຊູເນາະ. ຫຼັກໆເລີຍກະການກິນການຢູ່ການຢາກນີ້ແຫຼະພີ່ນ້ອງເອີຍ. ທາງລູກເຕົ້າເດັກນ້ອຍກຳລັງເລີ່ມຢູ່ເລີ່ມກິນ ກໍເລີຍເນັ້ນເລື່ອງອາຫານການກິນ. ໂອເຄ ເບິດລະ. ເນຍຈຸ ໝົດແລ້ວບໍ່? ເບິດລະ. ໂອເຄ ເອົາເນາະ ດຽວເຮົາແກະເບິ່ງນຳກັນພີ່ນ້ອງເອີຍ. ເອົາເນາະ ດຽວເບິ່ງແນວຢູ່ແນວກິນກ່ອນ. ໂອ້ຍເນາະ ອັນເຂົ້າເຮົາເບິດແລ້ວບໍ່ ໃສ່ນາງອອນຢູ່ເທິງ? ໝົດແລ້ວ. ເບິດແລ້ວເນາະ. ໂດຍ. ເນາະ ຖືວ່າມາທັນເວລາເນາະ ມື້ນີ້ກະ ອັນນີ້ໄຂ່ເດ້ພີ່ນ້ອງ ໄຂ່ສອງແຕະອັນນີ້ເດີ. ໂດຍ. ອັນນີ້ຈະບໍ່ແກະ ຕ້ອງເທື່ອວ່າເຈົ້າຫິ້ວຂຶ້ນໄປເທິງພຸ້ນມັນຈະງ່າຍ. ມີແຕ່ແຄວອັນຂອງບຳລຸງເດັກນ້ອຍທັງນັ້ນເລີຍນີ້ເນາະ. ນົມພີ່ນ້ອງເອີຍ ເບິ່ງ ໂອ້ ໂອ້ໂທ້ ດີໆນີ້. ຢາສີຟັນ ຖູແຂ້ວຊິໄດ້ຂາວ ເວົ້າຊິໄດ້ມ່ວນ ຄົນຊິໄດ້ຫຼົງຫອມ ເວົ້າຫຍັງແລ້ວກໍຈັ່ງບໍ່ມີພິດມີໄພ ຖູໂລດ. ໂອ້ ເດີ. ອັນນີ້ຄືກັນນີ້ ສະບູພີ່ນ້ອງເອີຍ. ປ້າ ການົກແກ້ວນີ້ຫອມເດ້ນີ້. ໂດຍ. ສົດຊື່ນ. ອັນນີ້ກໍເອົາຄວາມຫອມເນາະ ຄັນຊິເວົ້າກໍໃຫ້ຄົນຮັກຄົນຫອມ ໃຫ້ຄົນດົງ ເວົ້າຫຍັງກໍໃຫ້ມີແຕ່ກິ່ນແຕ່ຫອມ. ໂດຍ. ສູ້ເດີ. ໂດຍ. ໃຫ້ລູກໃຫ້ເຕົ້າຫັ້ນລະສຸກ. ຖົງນີ້ແຫຼະໃຫຍ່ຊ້ຳພີ່ນ້ອງ ຈັກຊິແມ່ນຫຍັງແລ້ວໂຕນີ້. ແກະເບິ່ງຢູ່ຫັ້ນເນາະ ອາດຈະແກະເບິ່ງຢູ່. ອັນນີ້ມີສອງກ່ອງ ສອງແກັດ ທີ່ໄທໄວ້ນີ້ແຫຼະ. ສີກໂລດ. ເລີຍເຫັນກັນ. ຮະ? ໄດ້ບໍ່? ອາກາດຮ້ອນເລີຍມື້ນີ້ກະ. ຢາສີຟັນອັນນີ້ເນາະ ເກືອ ສູດເກືອສະໝຸນໄພ ເງືອກ ແລະ ຟັນແຂງແຮງ. ໃຊ່ ຍາກແທ້. ຍາກ. ເອົາອັນນັ້ນໄປຫຍັງ? ນີ້ລະ ມີດໃສ່ໂລດໄປຫຍັງ? ໂອເຄ ເອົາ ຈົກອອກມາທີລະຢ່າງກໍໄດ້ ດຽວເບິ່ງນຳກັນພີ່ນ້ອງເອີຍ ວ່າຊິມີຫຍັງແດ່. ຈົກແລ້ວກໍຍົກໃຫ້ທາງປ້າລຸງເບິ່ງນຳ. ໂດຍ. ແມ່ນຫຍັງອັນນີ້ນະ? ປູນຕີນເດ້ພີ່ນ້ອງ. ຢາຊະຫົວ ນີ້ພີ່ນ້ອງ ສອງກັບເລີຍ. ເຮົາຊິບໍ່ໄດ້ມີ ຫົວຊິໄດ້ຫອມເນາະ ຄັນຊິເວົ້າກັນ. ແຕ່ເຈົ້າຈັບຂຶ້ນມາແລ້ວ ເຈົ້າຍົກຂຶ້ນມາພີ້ ຊິໄດ້ເຫັນນຳກັນ. ເອີ ຫັ້ນແຫຼະ ແປ້ງນົວ. ໂອ້ ຄົນເຮົານີ້ ຖ້າວ່າຫາຍເລີກກິນແປ້ງນົວໄດ້ນີ້ ປະ ພີ່ນ້ອງເອີຍເນາະ ຖືວ່າເກັ່ງແຫຼະເນາະ. ເກັ່ງບໍ່ນ້ອງອອນ ຖ້າວ່າໃຫ້ເລີກກິນໂຕນີ້ນີ້ ບໍ່ໃຫ້ກິນເລີຍນີ້ໄດ໋. ເຈົ້າຢາໄດ້ບໍ່? ໄດ້. ຄັນວ່າກິນແປ້ງນົວກໍບໍ່ແຊບ. ມັນລົດຊາດເດ້ເນາະ ຄົນເຮົາມັນຕ້ອງມີລົດຊາດລົດຊື່ນ ແບບຄວາມຫວານ ຄວາມຊຸ່ມຊ່ຳ. ເບິ່ງແດ່ເນາະ ມີຫຍັງແດ່. ອໍ ໂທ້ ຍັງ ສະໄລ ຂວດບັກໃຫຍ່ ໃຊ້ເປັນ 2 ປີກໍບໍ່ເບິດ ອັນນີ້ພີ່ນ້ອງເອີຍ. ອໍ ໂທ້ ປາເນາະ. ເອົາ ຖືວ່າຂອງໃຊ້ ຂອງຢູ່ຂອງກິນ ຄົບໄປເລີຍເນາະ. ໂດຍ ມີສອງແກັດ ໄຂ່ສອງແຕະ ສະບູ ຢາສີຟັນ ຢາສະຫົວ. ໂອ້ ແມ່ນ້ອງເປວນີ້ພີ່ນ້ອງເນາະ ເຕັມຄາຣາເບວເລີຍ ລາວຈັດໃຫ້ພີ່ນ້ອງເນາະ. ອັນນີ້ກໍຈັດຕາມງົບທີ່ທາງແມ່ເພິ່ນຝາກມາເນາະພີ່ນ້ອງເນາະ. ເພາະວ່າລາຄານີ້ກໍຊິແຕກຕ່າງກັບຢູ່ພີ້ແດ່ ຢູ່ພີ້ກໍຢາກແພງກວ່າຢູ່ບ້ານພີ່ນ້ອງເນາະ. ບໍ່ຊຽງກໍເລີຍເອົາຢູ່ຮ້ານຫັ້ນ ເບິດສະເພາະເຄື່ອງຂອງນີ້ກໍນີ້ແຫຼະພີ່ນ້ອງ ເບິດຢູ່ລ້ານປາຍ ປະມານ 2000 ນ້ອຍໆເນາະ. ສະເພາະເຄື່ອງຂອງນະ ບໍ່ລວມເຂົ້າ ເຂົ້ານີ້ບໍ່ຊຽງມາຊື້ຢູ່ທີ່ 600,000 ປາຍ ເຂົ້ານີ້ກະ ເອົາ ຍິນດີນຳເນາະ. ບາດນີ້ກະດຽວ ໃສ່ພີ່ນ້ອງ ດຽວບໍ່ຊຽງ ອັນນີ້ກ່ອນ ດຽວມອບເງິນໃຫ້ກ່ອນພີ່ນ້ອງເອີຍ ເພາະວ່າເງິນຈາກຊື້ເຄື່ອງຂອງນີ້ແຫຼະ. ປ້າ ໂອ້ ມາແລ້ວທາງນະ. ລາວມາພີ້ກ່ອນຢູ່. ໄປທີ່ໄຫນກ່ອນ? ມາພີ້ກ່ອນລະ ມາພີ້ກ່ອນ ມາສະບາຍດີປ້າລຸງກ່ອນເດີ. ສະບາຍດີນະ. ໂອ້ ສະບາຍດີ. ໃຊ່ນະ ເບິ່ງໃກ້ໆຢູ່ຫາລູກ ເບິ່ງໜໍ່ໄມ້ລາວໃກ້ໆຢູ່ຫາ. ໄປທີ່ໄຫນ? ລອງເບິ່ງເດີຫາ. ໃຊ່ໜໍ່ໄມ້ນະ ຫຼາຍບໍ່? ຫຼາຍ. ກັບມາຫຍັງແດ່ນະ? ທັງໜໍ່ໄມ້ ທັງຜັກກູດ. ອໍ ໂທ້ ເຈົ້າບໍ່ຫາ? ໂອ້ ເກັ່ງແທ້ເນາະ. ເກັ່ງ. ສະບາຍດີ. ຊ່ອຍແມ່ໄດ້ແລ້ວນີ້. ສະບາຍດີ. ຢ້ຽມ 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 ເກັ່ງ. ເອົາ ເອົາລະ ເອົາລະ ດຽວໄປລ້າງມືຊ່ວຍໜ້າຊ່ວຍຕາເດີ ແລ້ວຈັ່ງມາເອົາເຄື່ອງຂອງນຳແມ່. ໂອ້ຍເນາະ. ເອົາ ອັນນີ້ເງິນຈາກຈຳນວນທີ່ເຫຼືອພີ່ນ້ອງເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ 700,000 ເພາະວ່າຍັງບໍ່ໄດ້ຊື້ເບິດພີ່ນ້ອງ ຢາກເອົາເງິນໄວ້ໃຫ້ຕິດໂຕແດ່ ເພາະວ່າເວລາຈຳເປັນຫັ້ນແຫຼະ ເຈັບໄຂ້ໄດ້ປ່ວຍ ລູກເຕົ້າບໍ່ສະດວກບໍ່ສະບາຍ ຍາກ. ເອື້ອຍນ້ອງໄປຫາໜໍ່ໄມ້ ເນາະ. ໂອ້ ອັນນີ້ກໍເນາະ ໂອ້ ໄດ້ຍ້ອນແລ້ວນີ້. ໄປຊິໄດ້ມາສະບາຍດີ. ໃຫ້ລູກມາສະບາຍດີ ປ້າລຸງກໍຢູ່ຫາເຮັດ. ນາຍ ສະບາຍດີເພິ່ນນະ ເຢີ ເລິກຊິນາຍເຕົາຢູ່ນີ້. ຜູ້ນີ້ບໍ່ຄື ຄືບໍ່ຄືອັນ ຄືອັນນີ້ເນາະ. ສະບາຍດີ. ສະບາຍດີ ສະບາຍດີລູກ. ເມື່ອຍບໍ່? ອໍ ໃຊ້ຈົກມາເບິ່ງຢູ່ຜັກກູດນະ. ໂອ້ຍ ພີ່ນ້ອງເອີຍ ຮູ້ຈັກເດັດຜັກກູດມື້ນີ້. ບາງຄົນນີ້ເດັດບໍ່ໄດ້ເປັນເດ້ນີ້ ເອົາສັ້ນເອົາຍາວເດ້ນີ້. ໂດຍ. ໂອ້ ຊ່ອຍແມ່ໄດ້ເລີຍ. ເຫັນແມ່ເມື່ອຍແລ້ວກໍເນາະ ເຮົາອີກໄປຫາ. ເອົາແຫຼະລູກ ໄປລ້າງມືລ້າງຫຍັງຊ່ວຍໜ້າ ແລ້ວຈັ່ງມາເອົາເຄື່ອງຂອງເດີ. ເກັ່ງເນາະພີ່ນ້ອງເນາະ ແລະຢູ່ກັບນຳ ເອົ້າ ຢູ່ກັບອັນນ່າ ນຳພໍ່ນຳແມ່ເນາະ ຖ້າວ່າພໍ່ແມ່ບອກສອນກະ ມັນກະເປັນເບິດຫັ້ນແຫຼະເນາະ ຢູ່ກັບຜູ້ສອນຜູ້ບອກ ຖ້າບໍ່ບອກລູກບອກເຕົ້າກະຂີ້ຄ້ານ ນີ້ກະນອນກິນຢູ່ກະ ສຸດທ້າຍມາຂະເຈົ້າແລ້ວເປັນຄົນຮັບທຸກເນາະ. ໂດຍ. ເພາະສະນັ້ນກະດີແລ້ວ ບອກລູກເຕົ້າເດີ. ໂດຍ. ເອົາ ນີ້ເງິນຈຳນວນທີ່ເຫຼືອ ເອົາ ນັບ ນົບເອົາກ່ອນ. ຂອບໃຈເດີ. ໂດຍ ເອົາ ນັ້ນແຫຼະພີ່ນ້ອງເອີຍ ເອົາໄວ້ເວລາຈຳເປັນ ເງິນຈຳນວນ 500,000 ກີບ ລູກເຕົ້າຫັ້ນແຫຼະເດີ. ໂດຍ. ສາທຸ ພີ່ນ້ອງເອີຍເນາະ ເອົາ ກະມີແຕ່ວ່າ ເອົາລູກຂຶ້ນມານັ່ງພີ້ກ່ອນບາດນີ້ ມານັ່ງຕອບໆກັນກ່ອນ. ໂດຍ. ສ່ຳກັນເລີຍເນາະ ລາວກັບລູກສາວໃຫຍ່ສ່ຳກັນເລີຍພຸ້ນ. ສຸດຍອດເລີຍມື້ນີ້ເນາະ ມື້ນີ້ໄດ້ເຫັນພາບຄວາມຂະຫຍັນ. ເມື່ອຍ ເມື່ອຍຢູ່ບໍ່? ເມື່ອຍບໍ່ລູກ? ເມື່ອຍ. ກິນແລ້ວເຂົ້າ? ຍັງ. ຍັງເລີຍ. ທາງນີ້ໄດ້ຊະ? ເມື່ອຍຢູ່ບໍ່? ໂອ້ຍ ເມື່ອຍຢູ່ເນາະ. ເອົາ ດຽວຈັກໜ່ອຍຈັ່ງຫາເບິ່ງແນວກິນນີ້ແຫຼະ ຕົ້ມຂະໜົມເດີ. ໂອ້ ອັນຈັກປີກໍຜູ້ນີ້ນະ? ຮອດລະ 7 ປີ. ຄອນໃດ? ໂດຍ ເຈັດ ທາງນີ້ຮອດ 6 ປີ. ແມ່ນບໍ່? ແມ່ນ. ບາງເທື່ອກໍກວ່າລະ. ຮະ? ເອົາ ດີໆໆເນາະ ເອົາຄວາມຂະຫຍັນ. ເອົາລະ ດຽວໃຫ້ແຊທາງອັນນ່າ ນ້ອງອອນ ພີ່ນ້ອງເນາະ ຝາກຂອບມົກຂອບໃຈທາງແມ່ແກ້ວ ແລ້ວກະທາງເອື້ອຍເຈນເດີ. ໂດຍ ເອື້ອຍກັບແມ່ເພິ່ນ ຫຼືວ່າທາງພ້ອມຄອບຄົວ ອັນນ່າ ແມ່ແກ້ວນີ້ກັບເອື້ອຍເຈນນີ້ ຄືພໍ່ຜູ້ຊຽງກໍບໍ່ເຄີຍອະທິບາຍຈັກເທື່ອ ວ່າມື້ນີ້ກໍເລີຍຢາກຂໍອະນຸຍາດແຈ້ງໃຫ້ທາງເຈົ້າຮັບຮູ້ອັນນີ້ຈັກໜ້ອຍນະ. ອັນທາງແມ່ແກ້ວນີ້ເປັນແມ່ຂອງທາງເອື້ອຍເຈນເດີ ເອື້ອຍເຈນນີ້ເປັນລູກ. ໂດຍ ເນາະ ແລະເປັນຄອບຄົວດຽວກັນເນາະ. ໂດຍ ແລະກໍມີແຕ່ວ່າ ນົບມືຝາກຂອບມົກຂອບໃຈທາງແມ່ແກ້ວກັບທາງເອື້ອຍເຈນເດີນ້ອງເດີ. ເອົາເນາະ ຂອບຄຸນຂອບບຸນແມ່ແກ້ວກັບເອື້ອຍເຈນຫຼາຍໆເດີ ທີ່ຝາກເຄື່ອງຂອງໃຫ້ເຮົາຕະຫຼອດປີຕະຫຼອດມາເດີ. ຂອບຄຸນຂອບບຸນຫຼາຍໆ ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນຂໍໃຫ້ໄດ້ເງິນແສນ ໄປສິ່ງໃດໃຫ້ລອດປອດໄພ ໄປສິ່ງໃດມີຄົນຮັກຄົນແພງ ເອື້ອຍແກ້ວກັບແມ່ເຈນ ລືມ ເອົາໃໝ່ ເອື້ອຍແກ້ວ ແມ່ແກ້ວ ໂດຍ ແມ່ແກ້ວ ກັບເອື້ອຍເຈນ ເອື້ອຍເຈນຫຼາຍໆເດີ ຂໍໃຫ້ເອື້ອຍເຈນຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ຂໍໃຫ້ເທວະດາຮັກແພງຫຼາຍໆເດີ ທັງໝົດຄອບຄົວ ແມ່ແກ້ວ ໂດຍ ແມ່ແກ້ວກັບເອື້ອຍເຈນຫຼາຍໆເດີ ສາທຸ ສາທຸ ທັງເນາະ ອ້າຍນຳເດີ ຂໍໃຫ້ອ້າຍໄປໃສມາໃສ ໃຫ້ລອດປອດໄພ ຂໍໃຫ້ອ້າຍໄປໃສມາໃສ ມີຄົນຮັກຄົນແພງຕະຫຼອດປີ ແລະ ຕະຫຼອດໄປ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈ ສາທຸ. ໂດຍ FC ສຸຂູສຸຄົນເດີ ຂໍໃຫ້ເທວະດາຮັກແພງຫຼາຍໆເດີ ສາທຸ. ຫັ້ນແຫຼະເນາະ. ໂດຍ ຕື່ນເຕັ້ນບໍ່? ໂດຍ ຕື່ນເຕັ້ນ. ເອົາ ດີໃຈແຮງ. ກະຫັ້ນແຫຼະເນາະ ເອີ້ນຊື່ເພິ່ນເນາະ ໃຫ້ຕົງແດ່ຫັ້ນນະ ເພາະວ່າເຮົາກະ ເຮົາ ຮູ້ຈັກກັບ ເຮົາເວົ້າຜິດກະຂໍໂທດຂໍອະໄພຫຼາຍໆແມ່ເດີ. ໂດຍ ເພາະວ່າເຮົາກະ ທາງແມ່ເພິ່ນກະຊ່ອຍມາ ໂດຍ ຄຸ້ມຄ້ຳຊູນີ້ກະຖືວ່າປີປາຍແລ້ວເນາະ. ໂດຍ ຕັ້ງແຕ່ພຸ້ນແຫຼະເນາະ ທັງພໍ່ທັງນ້ອງໆເພິ່ນໄປບຳບັດພຸ້ນແຫຼະເນາະ ໂດຍ ຈົນຮອດປັດຈຸບັນຕອນນີ້. ແລ້ວກະແມ່ແກ້ວກັບເອື້ອຍເຈນເນາະ ເພິ່ນເປັນຄອບຄົວດຽວກັນ ໂດຍ ເປັນແມ່ກັບລູກເນາະ ຄັນຊິເວົ້າກະ ໂດຍ ແລ້ວກະມີຄອບຄົວທີ່ເພິ່ນເບິ່ງເພິ່ນແຍງນີ້ແຫຼະພີ່ນ້ອງ. ເອົາ ມື້ນີ້ກະຖືວ່າໄດ້ຮັບເນາະ ແນວຢູ່ແນວກິນພວກພີ່ນ້ອງເນາະ ບັກຫຼາຍໆ. ດີລະ ທາງເຈົ້າກະຂະຫຍັນນຳຫາຢູ່ຫາກິນເນາະ ຫາເຄື່ອງຂອງມາຂາຍ. ອັນນັ້ນກະຖືວ່າເປັນຈຳນວນທີ່ໃນຄອບຄົວເຈົ້າເນາະ. ໂດຍ ເວລາຈຳເປັນກະຖືວ່າໂອເຄ. ທາງນີ້ກະທາງເອື້ອຍ ແມ່ກັບເອື້ອຍເພິ່ນນີ້ກະຊ່ອຍ ຄືວ່າເປັນກຳລັງໃຈໜຶ່ງ ອັນນີ້ກະເນາະ. ໂດຍ ເອົາຊະເດີ ຈັດແຈງເອົາເດີ ບັດນີ້ເດີ ບໍ່ຊຽງເດີນທາງໄປວຽກຕໍ່ກ່ອນເນາະ. ໄປຈັ່ງ ຮະ? ໃຫ້ອ້າຍກິນເຂົ້າກ່ອນ. ເອົາເລີຍ ເອົາເລີຍນ້ອງ ເຕັມທີ່ເລີຍ. ຜັກ ເອົາໄວ້ຂາຍກໍໄດ້ ບໍ່ເປັນຫຍັງ ເອົາໄວ້ຂາຍໂລດເດີ ມັນບໍ່ໄດ້ນັ້ນດອກ ເອົາໄວ້ກິນໂລດ. ອ້າຍກິນມ່ວນ. ບໍ່ເປັນຫຍັງ ເອົາໄວ້ຮອບໜ້າກ່ອນກໍໄດ້. ໂດຍ ບັດໜ້າຊິຈັ່ງວ່າກັນກໍໄດ້ເນາະ. ຢູ່ນີ້ກິນ ມັນກິນຕະຫຼອດດອກພີ່ນ້ອງເອີຍ ອັນນີ້ກະ ເອົາ ແລ້ວລາທາງພີ່ນ້ອງກ່ອນເນາະ. ໂດຍ ສະບາຍດີເດີ. ເອົາ ແຫຼະພີ່ນ້ອງເອີຍ ຈັດແຈງໄວ້ເອງບາດນີ້ຊຸມເຈົ້າ. ໂອເຄ ເອົາ ບາດນີ້ເຮົາເນາະ ເອົາ ທາງນ້ອງສອນເຮົາ. ໂດຍ ສະບາຍດີ. ເປັນຈັ່ງໃດ ໃສລະ ໄປລະ ໄປລະ. ມື້ນີ້ໄປໃສມື້ນີ້ນະ? ໄປໃສ ບໍ່ໄດ້ໄປໃສ. ອໍ ຢູ່ເຮືອນບໍ່? ໂດຍ. ເອົາ ບາງເທື່ອຟັງເບິ່ງກັນນະ ຄັນວ່າບໍ່ໄດ້ໄປທາງໃດ ອ້າຍຊິມາຫຼິ້ນນຳເດີ. ໂດຍ. ເອົາ ອັນໃດຊະເດີນ້ອງເດີ. ໂດຍ. ໂດຍ ເອົາເນາະ ສະບາຍດີກ່ອນເນາະ. ໂດຍ ໂດຍ ໄປເດີ. ເອົາ ບາດນີ້ເນາະ ພີ່ນ້ອງເອີຍ ອາຫານການກິນເນາະ ແນວຢູ່ແນວກິນ ໂອ້ຍ ໄປເນາະ. ນັ້ນແຫຼະ ກໍຖືວ່າເລື່ອງຫຼັກໆເລີຍ ກັບປັດໄຈຫຼັກ ກັບທາງ ແມ່ກັບເອື້ອຍເພິ່ນນີ້ກະແມ່ນເລື່ອງແນວຢູ່ແນວກິນນີ້ແຫຼະພີ່ນ້ອງ ເພາະວ່າລາວມີລູກນ້ອຍເນາະ ກຳລັງເລີ່ມກຳລັງຢາກອາຫານການກິນ ຖືວ່າຂໍຊື່ນຊົມເນາະພີ່ນ້ອງເອີຍ ທາງນ້ອງອອນນີ້ບອກທາງລູກນີ້ໄດ້ຜົນເນາະ ຫາຢູ່ຫາກິນຊ່ອຍໄດ້ ໄປຫາຜັກກູດໜໍ່ໄມ້ພີ່ນ້ອງ ມີແຕ່ຍອດງາມໆ ໜໍ່ມົງໜໍ່ໄມ້ ປາດເນາະ ເອົາ ອັນນັ້ນພີ່ນ້ອງເອີຍ ກະເປັນນຳຜູ້ບອກຜູ້ສອນ ບອກນຳຜູ້ຟັງເນາະ ຄັນຊິເວົ້າກະວ່າເຮົາບໍ່ບອກບໍ່ສອນນີ້ ລູກເຕົ້າກະບໍ່ຢາກເຮັດວຽກເຮັດງານ ກາຍເປັນຂີ້ຄ້ານ ຖ້າແຕ່ຢູ່ແຕ່ກິນນີ້ ສຸດທ້າຍມາກະພໍ່ແມ່ເອງນີ້ແຫຼະພີ່ນ້ອງ ທຸກເອງເນາະ ເມື່ອຍເອງ. ເພາະສະນັ້ນເຮົາບອກແຕ່ຢ່າງນ້ອຍໆນີ້ແຫຼະພີ່ນ້ອງ ປູກຝັງທາງນ້ອງໆເພິ່ນແຕ່ນ້ອຍໆ ຄວາມຂະຫຍັນຊິໄດ້ອົດທົນ ໃຫຍ່ມາກະຊິບໍ່ຕ້ອງຄິດຫຍັງຫຼາຍ ເພາະວ່າຜ່ານມາແຕ່ນ້ອຍນະພີ່ນ້ອງ. ແຕ່ວ່າຖ້າໃຫຍ່ມາແລ້ວຈັ່ງເຮັດວຽກນີ້ ມັນຍາກໆ ພີ່ນ້ອງເນາະ ເພາະວ່າມັນລັດຄວາມນິໄສຫັ້ນແຫຼະພີ່ນ້ອງເນາະ. ເອົາ ຫັ້ນແຫຼະເນາະ ກະມີທັງຄວາມຂະຫຍັນ ແລະກະທັງຫຼາຍສິ່ງຫຼາຍຢ່າງນະ ທາງຄອບຄົວລາວກະຖືວ່າມາມື້ນີ້ກະຈັດໜັກຈັດເຕັມອີກເນາະ. ຂອບມົກຂອບໃຈທາງແມ່ແກ້ວ ແລະກະທາງເອື້ອຍເຈນນຳຫຼາຍໆເດີເນາະ ທີ່ຍັງອຸ້ມຊູເນາະ ເຂດຂອງທາງນ້ອງອອນ ຫຼືວ່າແມ່ລູກສີ່ ຍັງເບິ່ງຍັງແຍງ ບໍ່ປະບໍ່ຖິ້ມເນາະ ອາຫານການກິນຫຼາຍສິ່ງຫຼາຍຢ່າງ ພ້ອມດ້ວຍປັດໄຈມື້ນີ້ກະເນາະ. ອັນຈັ່ງໃດກະຂໍໃຫ້ທາງແມ່ກັບເອື້ອຍເດີເນາະ ຈົ່ງມີແຕ່ສຸຂະພາບພະລາໄມ ໂລກໄພໄຂ້ເຈັບເນາະ ທານມື້ເຊົ້າເນາະ ກະໃຫ້ໄຫຼເຂົ້າມື້ແລງ ທານມື້ແລງກະຂໍໃຫ້ໄຫຼເຂົ້າມື້ເຊົ້າເນາະ ໃຫ້ເປັນເງິນເປັນຄຳ ເປັນແກ້ວເປັນໂຊກ ໂຊກລາບຕະຫຼອດປີ ແລະຕະຫຼອດໄປເດີ. ຄິດຫຍັງທຳຫຍັງກະຂໍໃຫ້ເປັນເງິນເປັນຄຳເນາະ ພ້ອມທັງພໍ່ແມ່ພີ່ນ້ອງ FC ເຮົາທີ່ຕິດຕາມ ແລະກະເປັນກຳລັງໃຈໃຫ້ຕະຫຼອດມາເດີພີ່ນ້ອງເດີເນາະ ເບິ່ງແຍງຮັກແພງນຳກັນຕະຫຼອດໄປເນາະພີ່ນ້ອງເນາະ. ມີແຕ່ວ່າທາງບໍ່ຊຽງຂໍໂຕກ່ອນ ບາດນີ້ພີ່ນ້ອງ ດຽວເດີນທາງໄປວຽກອີກກ່ອນເນາະ. ພົບເຈີກັນໃນຄລິບໜ້າ ຄລິບນີ້ລ່ຳໆລວຍໆ ເຮັງໆ ປັງໆ ນຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພະລາໄມ ໂລກໄພເນາະພີ່ນ້ອງເນາະ. ສະບາຍດີ.